ຂໍໃຫ້ພະອົງສຳແດງເຕັມທີ່ ພະເຈົ້າແຫ່ງຟ້າສະຫວັນ ຂໍປະທານພະອົງເຕັມທີ່ ພີ່ນ້ອງເຫັນບໍ່ ມີຜູ້ໜຶ່ງງາມໆ ເພິ່ນເປັນດີເຈໂອ ແຕ່ວ່າຢາກໃຫ້ອາຈານບຸນແນະນຳເອງເນາະ. ແລ້ວກໍຂ້າພະເຈົ້າກໍຮູ້ຈັກອາຈານບຸນຕັ້ງແຕ່ປີ 1980 ຈົນເຖິງປັດຈຸບັນນີ້ ຮັບໃຊ້ວຽກງານວຽງໃໝ່ ເພິ່ນເປັນພີ່ລ້ຽງ ເພິ່ນເປັນອ້າຍລ້ຽງຂອງຂ້າພະເຈົ້າໄດ໋. ມີຫຍັງເພິ່ນບອກເພິ່ນເຕືອນຂ້າພະເຈົ້າ ຄູ່ມື້ນີ້ເພິ່ນກໍຍັງບອກເຕືອນຂ້າພະເຈົ້າຢູ່. ກໍຂອບຄຸນພະເຈົ້າເນາະ ທີ່ມີເພື່ອນຮ່ວມງານທີ່ຮັກເຮົາ. ຖ້າວ່າໂທລະສັບຜູ້ໃດຍັງບໍ່ໄດ້ອັນນັ້ນ ປິດສຽງລົງ ຂໍເຊີນພີ່ນ້ອງ ເພື່ອໃຫ້ກຽດແກ່ພະເຈົ້າ. ຂອບໃຈ. ສະບາຍດີ ສະບາຍດີບໍ່? Howdy. All right, Texas howdy, right? But nothing is okay except Oklahoma City, right? Yeah, that's right. You are number one. Congratulations, Oklahoma City. You are basketball championship, right? Is that correct? ວ່າແຕ່ວ່າຂອບໃຈພີ່ນ້ອງເນາະ ທີ່ມາວັນນີ້ ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ. ຂອບໃຈນຳນັກດົນຕີ ນັກດົນຕີນີ້ ໃຫ້ຄົນນີ້ນັກດົນຕີເດ້. ຂອບໃຈນັກດົນຕີທີ່ວ່າຂ້າພະເຈົ້າເຫັນຄົນນີ້ຈົນຫົວດຳໆ ບັດນີ້ຫົວຂາວໝົດແລ້ວ ມັນ 40 ປີແລ້ວ ເພິ່ນວ່າຊັ້ນເດ້. ແຕ່ຮັບໃຊ້ພະເຈົ້າ ຢາກຮັບໃຊ້ຕໍ່ຈົນເຖິງມື້ສຸດທ້າຍເດ້. ເຈົ້າ. ໂອເຄ ຂອບໃຈ ໂອເຄ. I feel sorry for Thai and I feel sorry for myself because Pai, when he speak Lao, people laugh at him. He speak English, young people laugh at him. I feel sorry for myself now because I gonna make worse mistake than you, right? Because they're younger than me. One more thing I want to tell you this. If you agree with me, listen. God never make any mistakes. That's correct? ຂອບຄຸນພະເຈົ້າເນາະ ຂອບຄຸນພະເຈົ້າ. ພະເຈົ້າບໍ່ເຄີຍເຮັດຜິດຈັກເທື່ອ. ພະເຈົ້າຖືກຕ້ອງສະເໝີ. ເຖິງແມ່ນວ່າເຮົາຄິດວ່າພະເຈົ້າເຮັດຜິດ ເພາະຫຍັງ ເພາະບໍ່ຖືກໃຈເຮົາ ແມ່ນບໍ່? ພະເຈົ້າຜິດ ແມ່ນບໍ່? ແຕ່ວ່າພະເຈົ້າຮູ້ຈັກເບື້ອງໜ້າ ແລະ ເບື້ອງຫຼັງ. ສະເໝີເມື່ອຂ້າພະເຈົ້າ ອັນນ່າ ອາຈານອັນນ່າ ທີ່ວ່າເປັນທ້າວຮັດ ຕະກີ້ໃດ໋ ບັດນີ້ແມ່ນທ່ານດັອກເຕີຮັດ ເຫັນບໍ່? ຕະກີ້ແມ່ນທ້າວ ບັດນີ້ແມ່ນທ່ານດັອກເຕີຮັດ ດັອກເຕີເຮນຣີ ເຮນຣີ ເຮນຣີ ທີ່ມັນຕົວວ່າເປັນພາວທີ່ມີການປ່ຽນແປງເກີດຂຶ້ນ. ຂ້າພະເຈົ້າຢູ່ ຮຽນຢູ່ໜັງສືຢູ່ເຄນທັກກີ ບໍ່ຮູ້ເລີຍວ່າມີຄົນໄປຮຽນຢູ່ຫັ້ນ. ສຸດທ້າຍມາກໍເຫັນວ່າອາຈານສຸລິນໄປຮຽນເຊັ່ນດຽວກັນ. ສະມັນຖືວ່າສອງຄົນເຮົານີ້ມັນຖືວ່າໄດ້ຈົບຢູ່ໂຮງຮຽນສະຖາບັນດຽວກັນເນາະ ອາຈານສຸລິນ. ມັນຖືວ່າດຽວນີ້ກໍພະເຈົ້າອວຍພອນ ພະເຈົ້າອວຍພອນ. ແລະ ເວລາຂ້າພະເຈົ້າ ພະເຈົ້າຊົງເອີ້ນໃຫ້ອອກຈາກລັດໂອຄລາໂຮມາ ໄປເທນເນຊີ ພີ່ນ້ອງໄດ້ຍິນບໍ່? ປີ 2000 ຂ້າພະເຈົ້າມາທີ່ນີ້ ປີ 1982 ມາໂອຄລາໂຮມານີ້ ປີ 2003 ອອກຈາກທີ່ນີ້ໄປເທນເນຊີ. ແຕ່ເວລາອອກຈາກທີ່ນີ້ໄປເທນເນຊີ ຫຼາຍຄົນວ່າ ໂອ້ ອາຈານ ບໍ່ຢາກໃຫ້ອາຈານໄປ ອາຈານເດີນທາງຜິດແລ້ວ ບໍ່ຕ້ອງໄປ ຢູ່ນີ້ແຫຼະ ເພິ່ນວ່າ. ຄົນຂຽນຈົດໝາຍບອກອາຈານພ້ອມໄດ້ບອກວ່າ Don't go to Tennessee, we don't want you here. ເຈົ້າໄປແລ້ວກໍນ້ອຍໃຈທີແລກເນາະ ໄປແລ້ວໄປເທນເນຊີ ມັນກໍວ່າ ເຫັນວ່າກໍຄິດຢູ່ຫັ້ນ 5 ປີ ພະເຈົ້າບອກວ່າ ຄືນມາທີ່ນີ້ ເພິ່ນວ່າ. ຜູ້ນັ້ນກໍບອກວ່າ ພວກເຈົ້າບໍ່ຕ້ອງຄືນມາທີ່ນີ້ ມັນແຕ່ວ່າເຮົາບໍ່ຕ້ອນຮັບເຈົ້າ ບາງຄົນວ່າຊັ້ນເດ ເພາະເຮົາຕ້ອງການຄົນອື່ນ. ແຕ່ໃດກໍຕາມ ພະເຈົ້າບໍ່ເຄີຍເຮັດຜິດ. God never make any mistakes. Look back in 40 years, God move us in right place in right time. God move us in the right place and right time to serve Him, just like a apostle. Or you know what they call pastor? Is that pastor? What they call that? Pastor? ມັນເປັນຫຍັງບໍ່ ອັນນ່າ ເຂົາອັນນ່າ ໃສ່ອັນນັ້ນມັນຖືກອັນຜິດຫັ້ນນະ ໝາຍເຖິງວ່າມັນຮູບແຕ້ມມັນກໍ ພາໂຊເນາະ ພາໂຊເນາະ. ຂອບໃຈທີ່ຫາມັນຮູ້ຈັກທີ່ຢູ່ຫົວຄວັນແມ່ນບໍ່ ພາໂຊ ບໍ່ແມ່ນແພໂຊເດ້ ພາໂຊ ບໍ່ຮູ້ແລ້ວວ່າຊິວ່າຈັ່ງໃດ. ແຕ່ໃນການພະເຈົ້າຮູ້ຈັກກັນມັນວ່າ ຊະນີ້ມັນຈະວ່າເບິ່ງແລ້ວ 40 ປີຜ່ານມາ ຂ້າພະເຈົ້າຢູ່ທີ່ນີ້ກໍເຄີຍເປັນ president ຢູ່ໃນ LSBF ເວລາຍ້າຍໄປທີ່ນັ້ນກໍເຄີຍເປັນຮອງ president ຂອງ LEBF ແລ້ວຕໍ່ມາບໍ່ຈັກປີມາແລ້ວ 5 ປີຫຼື 6 ປີ ເຮົາມາກາຍມາເປັນ ULSB. ເຂົາບອກວ່າຂ້າພະເຈົ້າຢູ່ທີ່ນີ້ ຂ້າພະເຈົ້າຢູ່ທີ່ນັ້ນ ແລະ ຄົນຫຼາຍຄົນໄດ້ເຫັນບອກວ່າ ພະເຈົ້າຊົງໃຊ້ຂ້າພະເຈົ້າເລັກນ້ອຍ ວານນີ້ຄິດໄດ້ຊື່ໆໄດ໋ນີ້ ບໍ່ໄດ້ຮູ້ສຶກຕົວເລີຍ ຄິດໄດ້ມື້ວານນີ້ຊື່ໆ ບອກວ່າພະເຈົ້າຍ້າຍພວກເຮົາໄປນະ ແຕ່ລະບ່ອນແຕ່ລະທີ່ຖືກຕ້ອງຕາມວັນເວລາຂອງພະອົງ. ເພື່ອພວກເຮົາຈະໄດ້ເປັນອັນໜຶ່ງອັນດຽວກັນ. LEBF ເອົາ SBF ບັດນີ້ເປັນຫຍັງ? ULSB. ຂອບຄຸນພະເຈົ້າເນາະ, ຕົບມືໃຫ້ພະເຈົ້າແດ່, ຂອບຄຸນພະເຈົ້າ. ແລະ ຫົວຂໍ້ວັນນີ້ ເຮົາບອກວ່າ ຢູ່ນີ້ ຮັກພະເຈົ້າ ຮັບໃຊ້ຊຶ່ງກັນແລະກັນ. ຂ້າພະເຈົ້າມັກພະຄຳພີຂໍ້ໜຶ່ງ, ຜູ້ໃດກໍຈື່ໄດ້ກັບປາກ, ຜູ້ໃດຈື່ໄດ້ແດ່ວ່າ ມັດທາຍບົດ 6 ຂໍ້ 33 ວ່າຢ່າງໃດ? ເວົ້າພ້ອມກັນ, ພ້ອມກັນ. ຄວາມລາວກ່ອນ, ຄວາມລາວກ່ອນ. ໂອເຄ, ໜຶ່ງ ສອງ ສາມ. ພ້ອມກັນຄົນລະເທື່ອ. ໂອເຄ ກູດເນາະ. ເພາະວ່າຕົວນີ້ອາຈານນີ້ເຂົ້າໃຈບອກວ່າ ມັນວ່າ Seek ye first the kingdom of God ແລ້ວຕໍ່ມາເດ້ and His righteousness. ສະນັ້ນມັນຖືວ່າເຊັ່ນດຽວກັນ, ອາຈານຢາກບອກພີ່ນ້ອງ ເພິ່ນກໍໄລ່ບອກແລ້ວວ່າເຮົາຈ້ຳຈຸດຢູ່ຫັ້ນຊື່ໆ ແມ່ນບໍ່? Love God and serve others, or love God by serving others. ຕົວນີ້ມັນວ່າໃຫ້ພວກເຮົາຈົ່ງບອກວ່າ ຖ້າຮັກພະເຈົ້າໃຫ້ຮັບໃຊ້ຜູ້ອື່ນ. ມັນຖືວ່າບອກເຮົາວ່າເຮົາໄດ້ຮັກພະເຈົ້າແທ້. ສະນັ້ນມັນຖືວ່າພະເຈົ້າບໍ່ເຮັດຄວາມຜິດຈັກເທື່ອ. ພະເຈົ້າໃຊ້ຄົນທີ່ຖືກຕ້ອງຕາມເວລາ, ບັນເວລາຂອງພະອົງ. ອາຈານນ້ອຍເຄີຍຢູ່ອາມາຣິໂລ, ອາຈານອັນນັ້ນ ພູວົງເຄີຍຢູ່ດູມັສ ແມ່ນບໍ່? ແຕ່ວ່າຂ້າພະເຈົ້າກໍໄປທຸກບ່ອນເຊັ່ນດຽວກັນ, ມັນໄດ້ໄປຫຼາຍບ່ອນ, ຫຼາຍຄົນໄດ້ໄປຫຼາຍບ່ອນ, ພະເຈົ້າຊົງໃຫ້ພວກເຮົາໄປນະ. ທີ່ພະເຈົ້າ ອາຈານບຸນຍົງເວົ້າໃຫ້ພວກເຮົາໄດ້ເບິ່ງ, ພີ່ນ້ອງເຫັນບໍ່ວ່າເດືອນດາວຫຼາຍປານໃດ? ບໍ່ຈື່ຊ້ຳອາຈານວ່າຫຼາຍປານໃດເດືອນດາວ. ບໍ່ຈື່ ສອນກໍບໍ່ຈື່ ເພິ່ນວ່າ ເດືອນດາວຫຼາຍທີ່ສຸດເລີຍແມ່ນບໍ່? ທີ່ຂ້າພະເຈົ້າເບິ່ງອາຈານເຊັ່ນດຽວກັນ, ຂ້າພະເຈົ້າໄດ້ເບິ່ງອາຈານອັນນ່າ ມີເກ, ມີເກນີ້ມັນວ່າເປັນລຸ້ນອ້າຍຂອງຂ້າພະເຈົ້າ, ເປັນອາຈານສອນໂຮງຮຽນພະຄຳພີ ແລະ ເພິ່ນຊື່ສຽງເພິ່ນນັ້ນໄດ້ຖືກຂຽນໄວ້ໃນປຶ້ມ, ແຕ່ປ່ຽນຊື່ຊື່ໆ. ຂ້າພະເຈົ້າໄດ້ອ່ານ ເປັນພາສາຝຣັ່ງ, ເປັນພາສາອັງກິດເວລານີ້, ບໍ່ຮູ້ວ່າເປັນພາສາລາວຫຼືບໍ່. ເພິ່ນໄດ້ປ່ຽນຊື່ຂອງເພິ່ນຊື່ໆ ແລ້ວມັນໄດ້ວ່າພໍ່ເຖົ້າຂອງເພິ່ນນະ ເປັນອາຈານຂອງຂ້າພະເຈົ້າ, ເປັນອາຈານສຸບັນ ວ່າຄິດວ່າຊິມານີ້ ອາຍຸ 100 ປີແລ້ວແມ່ນບໍ່? ລູກສາວເພິ່ນມາເຊັ່ນດຽວກັນ. ຊັ້ນຂໍລູກສາວເພິ່ນຢືນຂຶ້ນເບິ່ງດູ, ລູກສາວເພິ່ນຢືນຂຶ້ນເບິ່ງແດ່, ລູກສາວອາຈານສຸບັນ. ໂອເຄ ຂອບຄຸນພະເຈົ້າ. ອັນນັ້ນມັນຖືວ່າພໍ່ຂອງເພິ່ນເປັນອາຈານຂອງຂ້າພະເຈົ້າ. ເພິ່ນໄດ້ບອກຂ້າພະເຈົ້າເວລາ 1971 ວ່າ Her dad was my preacher in back at home in Laos, and I remember to this day like yesterday. I was probably 18 or 19 years of age. He said, "Son," he called me son, "you know, the knife, the dull knife, no one want to use. Therefore, we have to let God use the sharpest knife we have." ແຕ່ມັນໄດ້ວ່າ ພ້າ ຫຼືວ່າມີດທີ່ປູ້ ປູ້ບໍ່? ປູ້ ບໍ່ເຂົ້າ ຜູ້ໃດກໍບໍ່ຢາກໃຊ້ແມ່ນບໍ່? ແຕ່ວ່າພວກເຮົາຢ່າໃຫ້ມີດປູ້ ພ້າປູ້ນັ້ນໃຫ້ພະເຈົ້າໃຊ້, ໃຫ້ພວກເຮົາຈົ່ງຝົນມີດຂອງພວກເຮົາ, ຝົນເຄື່ອງມືພວກເຮົາໃຫ້ຄົມຕະຫຼອດເວລາ. ເຫັນດີ ພີ່ນ້ອງເຫັນດີບໍ່? ສະມານີ ຢາຊູອາ ທີ່ວ່າເວົ້າແລ້ວບອກວ່າ ຕອນນີ້ບອກວ່າ introduction ວ່າ ໂຢຊວາ ມື້ນີ້ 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 today, we don't have tomorrow. Is that correct? Today is our time. Tomorrow, we don't know we have it or not. So the chart right here, the introduction, Joshua asked the Israelites to make decision whether to serve the Lord or other gods today. ເຊິ່ງມື້ນີ້ມັນວ່າໂຢຊວາໄດ້ບອກໃຫ້ປະຊາຊົນທາງອິດສະຣາແອນຕັດສິນໃຈຮັບເອົາພະເຈົ້າມື້ນີ້ ຫຼື ຮັບໃຊ້ຜູ້ອື່ນ. ໃຫ້ພະເຈົ້າຕັດສິນໃຈມື້ນີ້ ບໍ່ມີມື້ໜ້າ. ເພາະມື້ໜ້າເຮົາບໍ່ຮູ້ສຶກວ່າຈະເປັນຂອງເຮົາຫຼືບໍ່. ມື້ນີ້ເປັນຂອງເຮົາ. ມື້ນີ້ເວລານີ້ເປັນຂອງເຮົາ. ມື້ໜ້າເຮົາບໍ່ຮູ້ສຶກຕົນ. ທ່ານບາເດນຈຶ່ງວ່າ ຮູ້ແລ້ວວ່າ ອັນນ່າ ບົດທີ 24 ໄດ້ແບ່ງເປັນສາມພາກສ່ວນ. ແຕ່ວ່າເຮົາຈະບໍ່ມີເວລາເວົ້າຢູ່ໃນພະສັນຍາຂອງພະເຈົ້າ in the chapter 24 divided into three parts, covenants at Shechem. We don't have time to talk about the first and second. We just talk about the third one only today. ແຕ່ມື້ນີ້ເຮົາຈະເວົ້າເຖິງພາກທີສາມ ວ່າພະເຈົ້າເວົ້າຫຍັງກັບພວກເຮົາແດ່. ສະນັ້ນກໍພາກທີໜຶ່ງເພິ່ນວ່າ was mentioned ນີ້ນະ ໝາຍເຖິງວ່າ God's providence, God's providence to Israelite was mentioned. ອັນພວກເຮົານະເປັນຄົນມັກຫຼົງລືມ. Was mentioned, that mean we are have short memory. ພວກເຮົາມັນຖືວ່າເປັນຄົນທີ່ວ່າມີສະໝອງ ມີໃດສະໝອງ ລືມໄວ ສະໝອງມັກຫຼົງລືມ. ສັດໃດທີ່ວ່າແມ່ນມີສະໝອງໃຫຍ່ກວ່າໝູ່ ແມ່ນໃຜ? ສັດຫຍັງ? ຊ້າງບໍ່? ຊ້າງສັດໃຫຍ່ເນາະ ມັນວ່າຊ້າງນີ້ມັນບໍ່ລືມໃຜຈັກເທື່ອຊັ້ນເດ. ຊ້າງນີ້ມັນເພິ່ນຫົວໃຫຍ່ເນາະ. ແຕ່ໃດກໍຕາມ ມື້ນີ້ມັນຕົວວ່າພວກເຮົາອາດຈະມີສ່ຳນີ້ຫົວໝໍເຮົາ ສະໝອງເຮົານະ ແຕ່ວ່າຢ່າງໃດກໍຕາມ ເຮົາໃຫຍ່ສົມຄວນເດ້. ແຕ່ພວກເຮົາມັກຫຼົງລືມ. ພີ່ນ້ອງມັກຫຼົງລືມບໍ່? ບໍ່ລືມແມ່ນບໍ່? ເພິ່ນຫຼົງລືມ ມັນວ່າຂ້າພະເຈົ້ານີ້ຂີ່ລົດໄປບ້ານທຸກເທື່ອ ທິດແລ້ວນີ້ ຢູ່ອາເມລິການີ້ 40 ກວ່າປີ ບໍ່ເຄີຍມີອັນນ່າ ແຄເມຣາຢູ່ໃນເຮືອນ ຢູ່ໃນບ້ານນະ. ທຸກເທື່ອໄປການ ມັນຈະໄປໃຫ້ການເຮົາການແລ້ວວ່າ ໂອ້ ມອດກະວ່າ ອັດກະວ່າແລ້ວບໍ່? ປະຕູອັດແລ້ວບໍ່? ອັນນ່າ ເຕົາໄຟມອດແລ້ວບໍ່? ກັບໄປບ້ານອີກ ໄປເບິ່ງອັດລຽບຮ້ອຍແລ້ວ ຕະຫຼອດເວລາເລີຍ. ຊັ້ນບອກລູກຊາຍວ່າ Hey son, can you help me? Do me a favor, get me a camera that I can watch my door close or my garage close or not. And 2 weeks ago, I have a garage. I can open and look at it. I watch every single night. ແຕ່ວັນນີ້ມັນວ່າພວກເຮົາມັກຫຼົງລືມ, ຊັ້ນວ່າພວກເຮົາຈົ່ງມັກເຕືອນກັນແລະກັນ ແມ່ນບໍ່? ສະນັ້ນຢ່າຫຼົງລືມ, ໄປຫຼົງລືມເມື່ອໃດ ມັນວ່າພະເຈົ້າ ມັນວ່າສິ່ງພະເຈົ້າຈັດຫາໃຫ້ ເຂົາເດີນອອກຈາກອີຢິບມານະ ເປັນເວລາຈັກປີ? How long did the Israelites travel through wilderness? How many years? 40 years. And how did God feed them? How? Manna. And what they want to eat, the beefsteak. What God gave them? What? ພະເຈົ້າໃຫ້ຫຍັງເຂົາ? ແຄວ. ມີນັກລ້ຽງ ອັນນ່າ ລ້ຽງໂຕແຄວບໍ່? ຂ້າພະເຈົ້າມີສະມາຊິກຄົນໜຶ່ງມັກແທ້ໆ ລ້ຽງແຄວ ລ້ຽງໄກ່ອີກດ້ວຍ. ໄກ່ນີ້ບໍ່ລ້ຽງໄກ່ຕົວອື່ນເດ້ ລ້ຽງໄກ່ຕີ ເພິ່ນຈະໄດ້ ເພາະວ່າໂຕຂາຍບໍ່ໄດ້ກຳໄລ ເພິ່ນວ່າ ແຕ່ໂຕໄກ່ຕີນີ້ໂລໜຶ່ງ 200 300 ເພິ່ນບໍ່ຕີໄກ່ ແຕ່ເພິ່ນລ້ຽງໄກ່ຕີ. ແຕ່ຖາມເພິ່ນວ່າ ເຈົ້າເປັນເສືອໃດນີ້ ເສືອໄກ່ຕີ ເພິ່ນວ່າ ໂຕນ້ອຍໆ ເພິ່ນໂຕນ້ອຍໆ ເສືອໃດ. ສ່ວນຫຼາຍຄົນນ້ອຍນີ້ມັກເວົ້າໃຫຍ່ເນາະ ເພາະຄົນລາວພວກນ້ອຍໆ ມັນໂຕຄົນນ້ອຍໆ ມັນບໍ່ຫຼາຍເທື່ອນະ ຂີ່ລົດບັກໃຫຍ່ແມ່ນບໍ່? ພີ່ນ້ອງເຫັນບໍ່? ບໍ່ສົມຄວນຂີ່ລົດໃຫຍ່ ພວກນ້ອຍໆນະ ຂີ່ລົດບັກໃຫຍ່ ເພື່ອຫຍັງ? ເພື່ອໃຫ້ບາແລນ ບໍ່ໃຫ້ມັນສະໝ່ຳສະເໝີເນາະ. ຈັ່ງໃດກໍຕາມ ມື້ນີ້ພະເຈົ້າບອກວ່າ ພະເຈົ້ານຳພາອິດສະຣາແອນມານະ 40 ປີຢູ່ໃນປ່າດິນຊາຍ. ພະອົງຊົງລ້ຽງເກືອພວກເຂົາ, ພະອົງໃຫ້ເຂົາຂ້າມນ້ຳທະເລແດງມາ. ພະເຈົ້າມັນຈະວ່າປົກປ້ອງຮັກສາເຂົາຕະຫຼອດເວລາ. ແຕ່ບັດນີ້ນະ ເຂົາອາດຈະຫຼົງລືມໄປແລ້ວ. ພີ່ນ້ອງເຊັ່ນດຽວກັນ, ພວກເຮົາມາຢູ່ອາເມລິກາໄດ້ 40 ປີ, ພີ່ນ້ອງມັນຈະວ່າເຮົາເອົາຫຍັງມາແດ່ ແຕ່ສູນອົບພະຍົບຫຼືເມືອງລາວ? ຂ້າພະເຈົ້າຈື່ໄດ້ເວລາມາອາເມລິກາມາສູນ ມີຖົງອັນດຽວຂອງໄອຊຽມບໍ? ຖົງໄອຊຽມແມ່ນບໍ່? ມາແລ້ວມັນຈະວ່າເວລາລົງ ຂ້າພະເຈົ້າມາລົງເຄນທັກກີ ມາວ່າ ບຸນຊັນ ເພິ່ນວ່າ Where's your luggage? Well, here, mama. ເພິ່ນວ່າ That's all? Yes ວ່າ. ດຽວນີ້ຂ້າພະເຈົ້າໃສ່ຖົງນັ້ນນະ ຖົງປິງປອງຊື່ໆ ມັນວ່າ. ແລ້ວກໍຕາມ ຢ່າຫຼົງລືມສິ່ງພະເຈົ້າຊົງເຮັດ. ມັນຈະວ່າມີເພງອັນໜຶ່ງບອກວ່າ You have to learn what the song, what is the song? Count your blessings. ຖ້າພີ່ນ້ອງບໍ່ count your blessing ພີ່ນ້ອງ if you don't count your blessing, you forget what God gave you, right? You have to count your blessings every single day. I'm so grateful. I'm so grateful. I'm so grateful. I don't want to cry in front of you, but I'm so glad I wouldn't say this. I can die now. Because I see Doctor Henry, because I see you all, Doctor Chan, and my younger brother and all of you here. I have been praying for this day to see you by my own eyes before I pass on. I want to see, I'm happy to see young people. Yesterday, I didn't go to any class. You know what I went to? I went to evangelism class. A younger brother, well, I could call him my son, probably my son age. He talked about personal testimony. All of us have to be evangelists. All of us have something to share about the Lord, what God has done in your life, your personal. ຂ້າພະເຈົ້າສອນປີແລ້ວນີ້ ຢູ່ນະເມືອງໃຫຍ່ຢູ່ພຸ້ນນະ ມີລູກສິດຂ້າພະເຈົ້າມີສີ່ຄົນ ແຕ່ທຸກສີ່ຄົນນີ້ເປັນໜີ້ຂ້າພະເຈົ້າໝົດເລີຍ ສີ່ອາຈານ ອາຈານໂທມັສ ອາຈານນ້ອຍ ໃຜອີກແດ່? ອີກຜູ້ໜຶ່ງ ອາຈານ ອີກຜູ້ໜຶ່ງເປັນສະມາຊິກ ເປັນຄົນຜູ້ໜຶ່ງ ທີ່ວ່າ very handsome young man from Fort Smith. ຂ້າພະເຈົ້າບອກວ່າ you still owe me a lesson. ຂ້າພະເຈົ້າທ້າທາຍບອກວ່າ you have to write me your personal testimony, a 5 minutes long. No one turned into me yet. I want to keep it for souvenir because that is your personal testimony. Your personal testimony has to be your lifestyle. I keep saying this. People, non-believer, don't read the Bible, but they read the people who read the Bible. ຖ້າມັນວ່າຄົນທີ່ບໍ່ເປັນຄຣິສຕຽນເຂົາບໍ່ອ່ານພະຄຳພີ ແຕ່ເຂົາເບິ່ງຄົນທີ່ອ່ານພະຄຳພີ. ວານນີ້ນ້ອງສາຍຂ້າພະເຈົ້າເທດສະໜາເລື່ອງເຫັດແມ່ນບໍ່? ເລື່ອງເຫັດ ພີ່ນ້ອງຈື່ໄດ້ບໍ່ວ່າ It doesn't matter how much you know until how much you care. ເຄີຍໄດ້ຍິນບໍ່? ໝາຍເຖິງວ່າຄົນບໍ່ກ່ຽວດອກ ເພາະວ່າຈະໄດ້ PhD ຈະໄດ້ຫຍັງໆກໍຕາມ ໝາຍເຖິງວ່າຈະໄດ້ຮຽນໜັງສືຊັ້ນສູງປານໃດກໍຢ່າ ຈະຮັ່ງມີປານໃດກໍຢ່າ ແຕ່ວ່າຈະເວົ້າລ້າໆນະບໍ່ພຽງພໍ ຈົ່ງລົງມືເຮັດດ້ວຍ. They don't do what you say, but they do what you do, right? ສະມມຸດວ່າຄົນເຂົາບໍ່ເຮັດຕາມເຮົາບອກ ແຕ່ເຂົາເຮັດຕາມເຮົາເຮັດ. ຈື່ໄດ້ບໍ່? ເຂົາບໍ່ເຮັດສິ່ງເຮົາບອກ ແຕ່ເຂົາເຮັດສິ່ງທີ່ເຮົາເຮັດ. ທ່ານຈື່ໄວ້ທຸກຄົນ. People don't do what you say, but they do what you do. ໃຫ້ຕົງນີ້ບອກວ່າ ຢາຊູ ຜູ້ເຖົ້າ ພີ່ນ້ອງບອກວ່າພະຍາດຕິດແປດ ພະຍາດຕິດແປດ ພະຍາດຕິດແປດນີ້ ບັນດາຜູ້ໃດຈາມ ແມ່ນບໍ່? ຈາມນະ ຈາມບໍ່ ຫຼືວ່າໄອເນາະ? ໄອໄປນຳກັນໝົດເລີຍແມ່ນບໍ່? ຕິດແປດ. ເພາະມື້ນີ້ບອກວ່າ ໂອເຄ ພະເຈົ້າເຕືອນພວກເຮົາຢ່າຫຼົງລືມສິ່ງພະເຈົ້າຊົງເຮັດໃຫ້ມາແລ້ວ 40 ປີ. ໃຊ່ບະ? ໃຊ່ບະນີ້ເດ້ ມັນແປວ່າພວກອິດສະຣາແອນນະ ກຳລັງຈະເຂົ້າໃນດິນແດນພະສັນຍາຂອງພະເຈົ້າ. ເວລາເຂົ້າໄປແລ້ວນະ ເຂົາສະໜຸກສຸກສະບາຍແລ້ວ. ບາດນີ້ບອກວ່າ ຢາຊົວສັກທູນໃຫ້ພະເຈົ້າຮັບເອົາພະອົງວັນນີ້ ຢູ່ໃນຂໍ້ 4 ວ່າ ພວກອິດສະຣາແອນປະກາດວ່າ ຈົ່ງຮັກພັກດີຕໍ່ພະເຈົ້າໃນຂໍ້ນີ້. ແປວ່າເຮົາຈະບໍ່ບອກວ່າ ອັນນີ້ວ່າຈັ່ງໃດ ເພາະວ່າພວກອິດສະຣາແອນປະກາດວ່າຈະຮັກພັກດີຕໍ່ພະເຈົ້າ ຢູ່ໃນຂໍ້ 16 ເຖິງ 28. ແຕ່ເຂົາຈະບອກຢູ່ຂໍ້ທີ 15 14 15 ຕົງກ່າວວ່າ ຢາຊົວສັ່ງໃຫ້ຮັບເອົາອົງພະຜູ້ເປັນເຈົ້າເວລານີ້. Joshua exhortation to serve the Lord. Number two. Number three said, Israelite declare allegiance to the Lord. Now, today is your. ຕອນນີ້ມາວ່າຢູ່ໃນຂໍ້ 3 ນີ້ເປັນຂໍ້ທີ່ເຮົາຈະເວົ້າກັນ. ພີ່ນ້ອງເປັນອິດສະຣາແອນ ບໍ່ແມ່ນອາຈານອິນຕາເວົ້າອິດສະຣາແອນເດ້. ລະເວົ້າອິດສະຣາແອນເປັນໄດ້ອິດສະຣາແອນ ຮະ ຫຼືພວກອາຣັບ ຈື່ໄດ້ບໍ່? ອາຈານອິນຕາມັນມີຊື່ສຽງເລື່ອງນີ້ ແມ່ນບໍ່? ເພາະພີ່ນ້ອງມາໂບດຢ່າເປັນອິດສະຣາແອນ ຢ່າເປັນອາຣັບ ວ່າຊັ້ນເດ້. ເພິ່ນວ່າຈັ່ງໃດ? ອິດສະຣາແອນມາແລ້ວກໍແອນດຽວກັນ ອາຣັບມາແລ້ວກໍຫຼັບຕາ ມັນຢູ່ໃນມານະມັດສະການ ແມ່ນບໍ່? ຢ່າເປັນອິດສະຣາແອນ ຫຼືອາຣັບ ເພິ່ນວ່າ. ແຕ່ມັນວ່າມື້ນີ້ໃຫ້ພີ່ນ້ອງເປັນແບບຄົນເຊື່ອຟັງພະເຈົ້າເດີ. ຟັງພະເຈົ້າ ມັນບໍ່ໄດ້ຟັງລ້າໆ ມັນເຂົ້າໃນຫູ ລົງໃນໃຈ. ເພິ່ນວ່າຫຼາຍຄືແລ້ວແມ່ນບໍ່? ໃຈ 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 ໃຈ. ຖ້າພີ່ນ້ອງບອກວ່າຫົວກໍພຽງພໍແລ້ວ ຫຼາຍຄົນເວົ້າວ່າຈັ່ງໃດ? ບາງຫຼາຍຄົນກໍຜິດທາງໄປສະຫວັນພຽງຊອກດຽວ. ພີ່ນ້ອງເຂົ້າໃຈບໍ່? You miss the way to heaven only elbow's length. Elbow's length from your heart to your head. People said, "I have head knowledge." It won't work. It had to be heart acceptance. ສະມື້ນີ້ພະເຈົ້າຊົງບອກກັບພວກອິດສະຣາແອນວ່າ ໃຫ້ພວກເຈົ້ານະສັນຍາວ່າຈົ່ງຮັກພັກດີຕໍ່ພະເຈົ້າ. Declare your allegiance to God. Love God by serving others. How people know you love God? You go to church, yes, as Hum Pan preached about last night, and the Levi and the priest, right? They are religious people, but they don't want their hand to be dirty. Our hand have to be used by God. And ມື້ເຊົ້ານີ້ ອາຈານອັນນາ ອາຈານແຫວນເພັດ ບໍ່ແມ່ນ ໂນ ຂໍໂທດ ຮະ ອາຈານວຽງ ຄົນລືມ ລາວສອງຄົນນີ້ອ້າຍນ້ອງກັນບໍ່ວ່າ ຈົນຫຼົງ ອາຈານແຫວນເພັດກັບອາຈານວຽງ ເພິ່ນວ່າຕີນນີ້ມັນຕົວວ່າບໍ່ຄ່ອຍງາມ ບໍ່ຄ່ອຍດີແມ່ນບໍ່? ຜູ້ວ່າພະຄຳພີບອກວ່າ ຕີນຂອງຜູ້ປະກາດພະທຳງາມເຫຼືອເກີນ ແມ່ນບໍ່? ຫຼືວ່າຂ້າພະເຈົ້າເວົ້າຕົວະ? The feet of the prophet, of the one who spread the gospel are so beautiful. Why? Because you carry God's word. You are the angel, Amen. The evangelist of the Lord. ແຕ່ມື້ນີ້ພະເຈົ້າຊົງບອກວ່າ if you love God, you by serving others. Now, love must be demonstrated by actions. ພີ່ນ້ອງຈະໄດ້ບອກວ່າ ຖ້າບໍ່ພໍວ່າພະບັນຍັດ 10 ປະການ ພີ່ນ້ອງຮູ້ແລ້ວ 10 ປະການ ຂໍ້ 1 ແລະ 4 ມັນວ່າລະຫວ່າງຄວາມຮັກພະເຈົ້າກັບມະນຸດ, ແຕ່ວ່າຂໍ້ 5 ລົງມາເຖິງຂໍ້ 10 ເອີ້ນວ່າມະນຸດຕໍ່ມະນຸດແມ່ນບໍ່? ຮັກພະເຈົ້າມັນຈະເປັນ ບໍ່ຈະບໍ່ເວົ້າເລີກ ບໍ່ຈະບໍ່ເວົ້າອັນນ່າຊ້ຳອີກ. ແຕ່ຈັ່ງໃດກໍຕາມ ພະເຢຊູເວົ້າເຊັ່ນດຽວກັນວ່າ ຄຳສັ່ງໃໝ່ເຮົາໃຫ້ແກ່ພວກເຈົ້າ, New commandments I give you. What is that? New commandments I give you, already not new, but old already. Ten Commandments became two. New commandment said, new commandment I give to you, love one another. Say it again together. New commandment I give you, love one another. ໃຫ້ພວກເຮົາຈົ່ງຮັກກັນແລະກັນ. ຖ້າຮັກແລ້ວຍ່ອມມີການປະຕິບັດ, ບໍ່ແມ່ນຮັກແຕ່ປາກຊື່ໆ. ຂ້າພະເຈົ້າເທດສະໜາຢູ່ເທນເນຊີ ຜູ້ໃດມີສະມາຊິກເທນເນຊີເນາະ, ຂ້າພະເຈົ້າເວົ້າແລ້ວກໍເວົ້າອີກ ບອກວ່າ ຮູ້ບໍ່ວ່າຄົນທີ່ຂ້າພະເຈົ້າເຄີຍໄປຢູ່ນຳ ດຽວນີ້ ດຣ. ເຮນຣີ ຢູ່ນີ້ ແລະ ພວກຢູ່ເທນເນຊີເຊັ່ນດຽວກັນ ແຊັດຊີ ທ້າວແກ້ວບໍ ອາຈານຮົງແມ່ນບໍ່? ແມ່ນອັນນີ້ມັນຖືວ່າເປັນສະມາຊິກຂອງ ULSB ເປັນກະດູກສັນຫຼັງ. ນາງແຊັດຊີບອກວ່າທຸກຢ່າງລາວເຮັດໝົດແມ່ນບໍ່? ແຕ່ມັນຖືວ່າ ດຣ. ເຮນຣີ ເຊັ່ນດຽວກັນ ມາ ຂ້າພະເຈົ້າເບິ່ງແລ້ວກໍວ່າ I can die now because I do my best to be example to those who look at me a good example. I can die now. I don't know, it's up to the Lord. I've been praying for 80. I'm 73 now. It's several more years to go, right? But it's up to Him. ຕົງນີ້ບອກວ່າຈັ່ງໃດກໍຕາມ ຈັ່ງໃດກໍຕາມ ຄວາມຮັກນະ ຕ້ອງມີການປະຕິບັດ. During the, what is love day? ແກ້ວ Valentine. Oh, thank you. Love Day, Valentine. In Tennessee, at church, I said, if you love your wife, you go home today, help her dishes, do dishes. And the wife called me right away, Pastor Boone, you talk about washing dishes. My husband came home. He refused to do wash dishes because he was the youngest son in his family. Since he was born, he never washed any dishes. If you love someone, you do something for somebody. That's right. What happened here? ຖ້າພວກເຮົາເວົ້າວ່າເຮົາຮັກພະເຈົ້າ ແຕ່ຍັງຊັງພີ່ນ້ອງເຊັ່ນດຽວກັນບໍ່? ບໍ່ຊ່ວຍຫຍັງນະ. ໝາຍເຖິງວ່າເຮົາຮັກ ຄວາມຮັກເຮົານະ ເປົ່າດາຍ. ສຳບໍ່ພໍ ພາສາໄທເວົ້າຄັກເດ້ ວ່າໄດ້ໄປຄົນຜູ້ນັ້ນເປັນຈັ່ງໃດ? ຄົນຫຍັງ? ຖ້າເຮົາຮັກ ຮັກ ແຕ່ຊັງເພື່ອນບ້ານເປັນຄົນແບບໃດ? ຄົນໄທ ພາສາໄທ ຜູ້ໃດພາສາໄທຢູ່ນີ້ນະ? ຮະ? ກໍຫົກ ກໍຫົກ ກໍໄຜ່ຫວາ? ກໍຫົກແປວ່າຂີ້ຕົວະແມ່ນບໍ່? ຄັນຊິເວົ້າແລ້ວຄົນຂີ້ຕົວະແມ່ນໃຜ? ໂຈນ. ດັ່ງນັ້ນມື້ນີ້ ພີ່ນ້ອງທີ່ຮັກແພງ God love us by sending His only son. ເຂົາຈະມີລູກຊາຍດຽວ ມັນວ່າ Daddy, how come you don't call me a begotten son, only son? ຢາກເປັນໃນລູກຊາຍຂ້າພະເຈົ້າ ມັນວ່າ. ແຕ່ພະເຈົ້າຊົງ ພະເຈົ້າຮູ້ແລ້ວບອກວ່າ ພະເຈົ້າຮັກເຮົາຫຼາຍປານໃດ ເວົ້າເລື້ອຍໆ ພະເຈົ້າຮັກເຮົາຫຼາຍປານໃດ ຮັກຫຼາຍປານໃດ ພະອົງມີ ພີ່ນ້ອງເຊື່ອອັບຣາຮາມບໍ່? Father Abraham ເວລາມີລູກ ລູກລາວເກີດມາອາຍຸຈັກປີ? ຜູ້ໃດຈື່ໄດ້ ອິສາກເກີດມາຈັກປີ? ອາຍຸເພິ່ນຈັກປີ? ຮະ? 100 ປີ. 100 ປີ. ເວລາເກີດມາແລ້ວ ລູກຊາຍດຽວ ລູກຊາຍໂທນແມ່ນບໍ່? ພະເຈົ້າບອກວ່າເອົາໄປຖວາຍ. ອັບຣາຮາມວ່າຈັ່ງໃດ? ອັບຣາຮາມວ່າຈັ່ງໃດ? ອັບຣາຮາມບໍ່ມີຂໍ້ເວົ້າເລີຍ ເຮັດຕາມພະເຈົ້າສັ່ງຊິ. Faith ມີພະເຈົ້າໄດ້ບໍ່? Understanding and obedience. Understanding can wait. Obedience cannot wait. When God tell you something, go, you go. When you say no, you sink. ເໝືອນດັ່ງໂຍນາ ໂຍນາຈະໄດ້ບໍ່? When you say go, go. When you say no, you sink. ເໝືອນໂຍນາ. ອັນຕົວນີ້ບອກວ່າ you love ພະເຈົ້າຮັກພວກເຮົານະ ໂດຍສົ່ງພະທາດພະບຸດອົງດຽວຂອງພະອົງເພື່ອພວກເຮົາ. ເຊັ່ນດຽວກັນ ອັບຣາຮາມ ລູກຊາຍດຽວ ລູກຊາຍໂທນ ຮັກຫຼາຍ ພະເຈົ້າໃຫ້ວ່າໄປຖວາຍ ລາວກໍໄປ. ຂ້າພະເຈົ້າຄິດໄດ້ ລູກຊາຍຖາມ ອີພໍ່ເອີຍ ອີພໍ່ນັກໃຈເມືອງຫຼວງວ່າ ປຸ້ງປັນແມ່ນເນາະ ອີພໍ່ວ່າ ຜູ້ຕາຍເປັນອີພໍ່ເດ້ ບໍ່ຮູ້ພີ່ນ້ອງທາງໃຕ້ວ່າຈັ່ງໃດ? ຮະ? ພໍ່ຫວາ? ບ້ານຂ້າພະເຈົ້າ ເມຍຂ້າພະເຈົ້າຮ້ອງພໍ່ວ່າຍາພໍ່. ແຍ່ ເພິ່ນວ່າຍາພໍ່ເດ້ ເພິ່ນວ່າ ຮ້ອງອີ່ພໍ່ບໍ່ພໍ ເພິ່ນຍາພໍ່. ບ້ານຂ້າພະເຈົ້າບໍ່ຕ້ອງໃຫ້ຍາ ອີ່ພໍ່ໂລດ ເພິ່ນວ່າເດ້. ເພາະມັນໃກ້ຊິດກັນແມ່ນບໍ່? ຜູ້ຮູ້ພາສາຝຣັ່ງ ຝຣັ່ງເຊັ່ນດຽວກັນເດ້ເນາະ. ວ່າວູນີ້ມັນຕົວວ່າໄກກັນແມ່ນບໍ່? ຄຳວ່າຕຸ້ຍແມ່ນ ພະເຈົ້າວ່າຕຸ້ຍບໍ່ອາຈານ? ຕຸ້ຍມັນໃຫ້ໃກ້ກັນ. ຊັ້ນມັນຕົວວ່າອີ່ພໍ່ຖືກຕ້ອງແລ້ວ. ຊັ້ນມັນຕົວວ່າ ອັນນັ້ນ ອີຊາກຕົວວ່າ ອີ່ພໍ່ເອີຍ ຟືນກໍມີ ໄຟກໍມີ. ຊັ້ນເດ້ ຟືນກໍມີ ໄຟ. Daddy, we have wood, we have fire, where's the sacrifice? Abraham said, God, say it again together, God will provide. ພະເຈົ້າຈະຈັດຫາໃຫ້. ຂໍເຊື່ອພະເຈົ້າເທົ່ານັ້ນ ພະເຈົ້າຈັດຫາໃຫ້. ສະມັນວ່າມື້ນີ້ຂ້າພະເຈົ້າເຫັນພີ່ນ້ອງນັ່ງນີ້ນະ ມັນວ່າເປັນສິ່ງພະເຈົ້າຈັດຫາໃຫ້ຂ້າພະເຈົ້າໄດ້ເຫັນກັບຕາກ່ອນຈາກໂລກນີ້ໄປ. ເຫັນອ້າຍໃຫຍ່ມານັ່ງຟັງຂ້າພະເຈົ້າເທດສະໜາ ເພິ່ນກໍຈະເທດ ເພິ່ນນັ່ງຟັງດ້ວຍຄວາມຍິນດີ. ເທື່ອໜ້າ ປີໜ້າ ຂ້າພະເຈົ້າຈະບໍ່ເທດ ຈະນັ່ງຟັງພີ່ນ້ອງ ເໝືອນດັ່ງທ່ານອາຈານມິເກຟັງພີ່ນ້ອງນີ້ ມັນວ່າຜູ້ຟັງຫັ້ນນະ ຖ້າຄົນເຮົາສອນແລ້ວເຮັດໄດ້ ມີຄວາມຊົມຊື່ນຍິນດີຫຼາຍແມ່ນບໍ່? ຖ້າເຮົາສອນເຂົາເຈົ້າແລ້ວເຈົ້າເຮັດໄດ້ ເຮັດດີກວ່າເຮົາ ແຮງດີ. ຢ່າໄປອິດສາເຂົາເດ້. ມັນຄວາມບາບຂອງອາຈານຄືອິດສາຜູ້ອື່ນ. ສອນເຂົາແລ້ວເຂົາເກັ່ງກວ່າເຮົາ ອິດສາເຂົາເດ້. ມັນວ່າບໍ່ໄດ້ພີ່ນ້ອງ. ມັນວ່າຖ້າເຂົາເກັ່ງກວ່າເຮົານະ ຍົກຍ້ອງສັນລະເສີນຜູ້ນີ້ດ້ວຍ. ໂອເຄ ແຕ່ມັນວ່າພະເຈົ້າຕ້ອງບອກວ່າ Jesus came not to be served but to serve. ອາຈານພະອົງຊົງອ່ານແລ້ວ ພະເຢຊູສະເດັດມາໃນໂລກນີ້ ພະອົງບໍ່ໄດ້ມາໃຫ້ ອັນນັ້ນ ມັນວ່າຜູ້ອື່ນຮັບໃຊ້ພະອົງ ແຕ່ພະອົງມາຮັບໃຊ້. ແຕ່ກໍຕາມ ມັນແຕ່ວ່າຕອນນີ້ນະ ບົດ 23 ມັນຈະບໍ່ແລ້ວງ່າຍເດ້ເນາະ. ບໍ່ຈັກໂມງຊິເຊົານີ້ນະ 10 ໂມງ 45 ແມ່ນບໍ່? ໂອ້ ຂອບຄຸນພະເຈົ້າ ເຮົາມີເວລາຫຼາຍ. ຄືນີ້ມັນແຕ່ວ່າຄິດວ່າຊິບໍ່ມີເວລາ. ຄັນບໍ່ມີເວລານີ້ ມັນໄດ້ເວົ້າກັບອາຈານ ອັນນ່າ Patrick ແມ່ນບໍ່? ກັບ ດຣ. Henry ວ່າ I have to cut it 40, even 45 I have to cut. Don't worry about me because my church teach me well. ພີ່ນ້ອງບໍ່ຕ້ອງເປັນຫ່ວງຂ້າພະເຈົ້າ ເພາະໂບດຂ້າພະເຈົ້າມັນແຕ່ວ່າກາຍເວລາບໍ່ໄດ້ ເພາະວ່າຖ້າກາຍເວລານະ ພວກນາຍຄູກໍຈົ່ມ. ເພາະຫຍັງ? ເພາະເຂົາເບິ່ງເດັກນ້ອຍເດ້ ລົດບັສມາຮັບຄົນ ເຂົາກໍຈົ່ມຊີ້. ມັນແຕ່ວ່າຕ້ອງຕັດເວລາໃຫ້ທັນຄັບ. ຖ້າພີ່ນ້ອງຢາກເປັນນັກເທດຢູ່ໂບດຂ້າພະເຈົ້າ ຕ້ອງທັນເວລາ ໂອເຄ? ມັນວ່າອາຈານສຸລິນຈະໄປແລ້ວບໍ່ນານ ຕ້ອງຟັງເຂົ້າໃຈດີໆ. ປະຫວັດໃນບົດ 23 ເປັນຢ່າງໃດ? ເພິ່ນວ່າ ຕົວນີ້ມັນການສັ່ງລາ. ບົດ 23 ນີ້ມັນເປັນການສັ່ງລາຂອງຢາຊົວ. ແຕ່ບົດ 24 ນີ້ຈະບອກພວກເຮົາວ່າອັນຕະລາຍແລ້ວບັດນີ້ນະ. ເວລາພີ່ນ້ອງສຸກສະບາຍແລ້ວ ສຸກສະບາຍໃຈຜູ້ຂ້າແມ່ນບໍ່? ພີ່ນ້ອງລະວັງເດ້. When you said easy, comfortable, be careful. When you ສຸກສະບາຍ when you ສະບາຍແລ້ວ ມັນແຕ່ວ່າ the devil always look for a window to come into your life. ເວລາສຸກສະບາຍ ພີ່ນ້ອງເຫັນບໍ່? ເວລາກະສັດເດວິດ the man of the own heart, Dr. Jacob talk about him, the man after God's own heart. ກະສັດເດວິດ ເວລາຢູ່ສະບາຍແລ້ວ ເພິ່ນບໍ່ມີສົງຄາມແລ້ວ ເພິ່ນຍ່າງຢູ່ໃນພະລາຊະວັງ ຢ່າໄດ້ຢູ່ທາງດາດຟ້າເນາະ ຍ່າງໄປຍ່າງມາສະບາຍເດ້ ບໍ່ໄດ້ເຮັດຫຍັງດອກເດ້. ພີ່ນ້ອງສະບາຍໄດ້ຈັ່ງໃດ? ເຫັນຜູ້ຍິງອາບນ້ຳແມ່ນບໍ່? ເຢຍ ພະຍາມານມັນຫຼອກລວງພວກເຮົາເວລາເຮົາສະບາຍ. ພະຍາມານມັນແຕ່ວ່າມັນໃຊ້ກົນອຸບາຍສອງປະການ ສອງຢ່າງນີ້ ຕັ້ງແຕ່ດຶກດຳບັນມາ. ພີ່ນ້ອງຟັງ Young people, old people, listen to me. It's very important. The devil has been using only two methods to tempt God's children, especially leaders. Number one, what? Money. ເພິ່ນວ່າຈັ່ງຮູ້ເດ້ money, possessions. ມັນບອກເວລາພະເຈົ້າບໍລິການຖວາຍ ພີ່ນ້ອງບອກວ່າຫຼາຍຄົນວ່າ ຫຼາຍຄົນຄຣິສຕຽນກໍຂີ້ຕົວະເດ້. ພີ່ນ້ອງວ່າຄຣິສຕຽນຂີ້ຕົວະບໍ່? ພະເຈົ້າເວົ້າໄດ້ບອກວ່າເຈົ້າລັກເຮົາແມ່ນບໍ່? ລັກອັນໃດ? ຄົນຖາມວ່າເລື່ອງການຖວາຍ. ໂອ້ຍ ຈັ່ງໃດຂ້ານ້ອຍໄປເຮັດການແຕ່ເຊົ້າຮອດຄ່ຳ ເງິນຂ້ານ້ອຍແມ່ນບໍ່? ພີ່ນ້ອງຄິດແບບນັ້ນບໍ່? ຖ້າພີ່ນ້ອງຄິດແບບນັ້ນ ມັນແປວ່າພີ່ນ້ອງລັກໂລບພະເຈົ້າ. ແຕ່ຖ້າພີ່ນ້ອງຮູ້ຈັກວ່າທຸກຢ່າງທີ່ເຮົາມີນະເປັນຂອງພະເຈົ້າ ໃຫ້ແກ່ພະເຈົ້າກ່ອນ ແລ້ວເຮົາຈະມີເຫຼືອ. ຖ້າເອົາຂອງເຫຼືອໃຫ້ພະເຈົ້າບໍ່ໄດ້. ເມື່ອກີ້ອາຈານຜູ້ເວົ້າວ່າ ພີ່ນ້ອງມີເງິນເຫຼືອບໍ່? ໂອ້ ຂ້າພະເຈົ້າເຈັບໃຈຫຼາຍ ບໍ່ເຫຼືອ ເງິນເຫຼືອໃຫ້ເຈົ້າພະເຈົ້າບໍ່ໄດ້ ຕ້ອງເງິນພາກສ່ວນໜຶ່ງທີ່ເຊື່ອງໄວ້ ສະວ່າເງິນເຫຼືອໄດ້ແມ່ນບໍ່? ອາຈານຜູ້ເວົ້າຄິດໄດ້ບໍ່? ເມື່ອກີ້ເພິ່ນເວົ້າຄິດວ່າເປັນຄວາມໝາຍດີ ແຕ່ວ່າຄົນເງິນເຫຼືອ ສິ່ງເຫຼືອນະ ຂ້າພະເຈົ້າກໍເຈັບໃຈເຊັ່ນດຽວກັນ. ເຈັບໃຈຢ່າງໃດ? ເຈັບໃຈເພາະວ່າຂ້າພະເຈົ້າເທື່ອໜຶ່ງຢູ່ນີ້ບໍ່? ຢູ່ໂອຄລາໂຮມານີ້ ມີຄົນເຈັກ ຄົນຈີນ ເຈັກກັບຈີນດຽວກັນຫວາ? ເຈັກກັບຈີນ ຊື່ອັນນ່າ ເທັດແລມ ຈື່ໄດ້ບໍ່? ພວກເຮົາແມ່ນແຕ່ວ່າຢູ່ໂບດ Trinity Baptist Church ພວກເຮົາແມ່ນແຕ່ວ່າເຮັດເຄື່ອງອັນນ່າ garage sale. ເພິ່ນຖາມບອກວ່າ Pastor Boon, what you doing? ເພິ່ນວ່າ Oh, I have garage sale to raise money for church. Don't do that. ເພິ່ນວ່າ Don't give the junk to the Lord. ຢ່າເອົາຂອງອັນນ່າ ຂອງເຫຼືອຂອງເສດໃຫ້ແກ່ພະເຈົ້າຊີ້. You have to give the best, right? ພີ່ນ້ອງເຫັນບໍ່ ໂບດລາວສ່ວນຫຼາຍເອົາຂອງເຟີນີເຈີມາໃຫ້ ມີອາຈານທີລະບໍ ມີອາຈານທີລະ ມັນເອົາເຂົ້າໄປຢາມບ້ານຄົນລາວ ເພິ່ນວ່າ ແຕ່ວ່າຕັ້ງນັ່ງໃຫ້ມັນວ່າເປັນຂອງຄົນຖວາຍໃຫ້ໂບດ ເພິ່ນວ່າ ເປັນນັ່ງ ເປັນສຸດທ້າຍເປັນຈັ່ງໃດ? ຫັກລະຄໍ ເຈັບຄໍເປັນວັນນີ້. ຄັນມັນຈະວ່າຢ່າເອົາຂອງຫັກຂອງເຫຼືອໃຫ້ອາຈານ. ສ່ວນຫຼາຍອາຈານຢູ່ໃນບ້ານອາຈານນັ້ນນະ ຂອງ parsonage ເນາະ. ເອົາ ຈັ່ງໃດກໍຕາມ ກັບບົດຮຽນບອກວ່າ ຕອນນີ້ເວລາພີ່ນ້ອງສະບາຍແລ້ວກໍ life is uncomfortable but vulnerable. ບັດນີ້ພີ່ນ້ອງສະບາຍແລ້ວ ສຳລັບພີ່ນ້ອງຈະໄດ້ບອກວ່າ Sinking while docking is so pitiful. ເວລາພີ່ນ້ອງຈະຈອດເຮືອ ມັນວ່າຈະໄດ້ກິນເຂົ້າແລ້ວແມ່ນບໍ່? ໄຟໄໝ້ເຂົ້າ ເລົ້າເຂົ້າ ເປັນ ເຄີຍໄດ້ຍິນບໍ່? ແລ້ວມັນຈະວ່າເຮືອຈະຈອດແລ້ວ ຈະຮອດຝັ່ງແລ້ວ ມັນເຮືອລົ້ມ. ຢ່າເປັນຊັ້ນນັ້ນເລີຍ. ສັນຍາຊົງໃຫ້ພວກອິດສະຣາເອນຕັດສິນໃຈໄດ້ມື້ນີ້. ເຂົາຢູ່ໃນບ່ອນສຸກສະບາຍແລ້ວ ເວລາພີ່ນ້ອງຈະໄດ້ກິນທຸກຢ່າງລຽບຮ້ອຍແລ້ວ ມັນຈະວ່າສຸກສະບາຍ ຈະໃຫ້ພວກເຮົາລະວັງຕົວ. ພີ່ນ້ອງລະວັງ ມັນຈະເປັນສິ່ງດີທີ່ສຸດ. ວ່າ observe your environment. ມັນໃຫ້ພີ່ນ້ອງ ມັນວ່າເປັນນັກໃດກໍຕາມ ມັນວ່າຜູ້ຍ່າຜູ້ຍິງ ພີ່ນ້ອງ ມັນວ່າພີ່ນ້ອງເປັນນັກ jogging, okay, you are athletic people, you are jogging, don't cover your ear, open it up, listen to everything, make, you know, aware your surrounding. ມັນວ່າຈົ່ງເຂົ້າໃຈ ພີ່ນ້ອງ ຢ່າຕຸອັດຫູໄວ້ ເພາະວ່າອັນນີ້ອັນຕະລາຍ ອັດຫູເດ້. ເພາະວ່າໂຈນມັນເບິ່ງໂລດ ມັນຮູ້ວ່າ ໂອ້ ຜູ້ນີ້ມັນ easy prey ອັດຫູເດ້. ມັນວ່າເຮົາຕ້ອງເປີດຫູເປີດຕາ ເຂົ້າໃຈບໍ່? ອັນນີ້ນະ ຢາໂຊບອກວ່າໃຫ້ພວກເຮົາເປີດຫູເປີດຕາ ລະວັງໄວ້ ເພາະວ່າເວລາສະບາຍແລ້ວນະ ຢ້ານເຮົາລົ້ມລົງ. ຕອນນີ້ເພິ່ນຈະບອກວ່າຈັ່ງໃດ? ເພິ່ນວ່າ Cast aside the gods of your fathers served beyond the Euphrates and in Egypt. ເພິ່ນສັ່ງພວກເຮົາບອກວ່າໃຫ້ປະຖິ້ມພະຕ່າງໆ ທີ່ປູ່ຍ່າຕາຍາຍຂອງພວກທ່ານກາບໄຫວ້ທີ່ປະເທດເມໂສໂປຕາເມຍ ແລະ ເອຢິບນັ້ນ. ຖືກພວກເຮົາບໍ່? If it's unpleasing in your sight to serve the Lord. ຖ້າວ່າບໍ່ດີໃຈນະ ເຮັດຈັ່ງໃດ? Now, number one here, I want to challenge you. Choose for yourself this day, today, right now, whom you will serve, whether gods your fathers served beyond the Euphrates or gods of Amorites in whose land you are living in. ວັນນີ້ຈົ່ງຕັດສິນໃຈວັນນີ້ເຖີດ ພວກທ່ານຈະຮັບໃຊ້ພະປູ່ຍ່າຕາຍາຍທີ່ປະເທດເມໂສໂປຕາເມຍ ຫຼື ພະຂອງພວກຊາວອາໂມຣິດໃນແຜ່ນດິນທີ່ພວກທ່ານອາໄສຢູ່ນີ້. ນີ້ປະຫວັດສາດ ອາຈານມິເກຊ່ອຍຂ້າພະເຈົ້າ. ຢູ່ນີ້ ຢູ່ໃນ history here, when Doctor Henry preach or Doctor Jacob preach, you know, the younger people, they talk about, like, you know, the Western sermon. They don't talk about Lao tradition. They don't know because you don't know. But for me, I'm the GO, GO? OG, OG. ດີ ຂອບໃຈ. OG, I talk about the Lao church. I know the Lao church because the Lao history right here. Lao history. Laotian are very positive people. Listen. ຄົນລາວເປັນຄົນທີ່ວ່າ ບໍ່ໄດ້ຄວາມລາວ positive ທາງບວກ ທາງບວກ ແມ່ນບໍ່? ບວກກໍດີເດ້ ແຕ່ວ່າພີ່ນ້ອງເປັນຈຸ່ມພວກບໍ່ຄ່ອຍດີ ເຫັນບໍ່? ບວກກໍດີ ແຕ່ເປັນຈຸ່ມພວກ ພາສາອັງກິດວ່າໄດ້ຈຸ່ມພວກ termite ເນາະ termite. ຕົວນີ້ບອກວ່າ Laotian are very positive people. Remember that 1356 AD ປີທີ່ວ່າ 1356 ເຈົ້າຟ້າງຸ່ມເອົາສາສະໜາມາແຕ່ຂະເໝນເນາະ ຂະເໝນ. King ຟ້າງຸ່ມ brought Buddhism from Cambodia to Laos. The purpose was to eradicate animism. ພີ່ນ້ອງເຂົ້າໃຈບອກວ່າເຈົ້າຟ້າງຸ່ມມັນເອົາສາສະໜາພຸດມາແຕ່ເມືອງຂະເໝນນັ້ນນະ ມາເມືອງລາວ ເພື່ອຈະໄດ້ຖອນຮາກສາສະໜາຜີ. ພວກເມືອງລາວພວກເຮົານະມີຜີ ພາມ ແລະ ພຸດ ແມ່ນບໍ່? ເພິ່ນມາສາສະໜາມັນວ່າເຈົ້າຟ້າງຸ່ມມາແລ້ວ ຄິດດີເດ້ ຟ້າງຸ່ມນີ້. ພີ່ນ້ອງຄິດວ່າເຈົ້າຟ້າງຸ່ມເປັນໄທທາງເໜືອ ຫຼື ທາງໃຕ້? ຮະ? ດຽວ ຖ້າພີ່ນ້ອງຕ້ອງເຂົ້າໃຈບໍ່? ເຈົ້າຟ້າງຸ່ມເປັນໄທທາງເໜືອ ໂອເຄ. ອັນທາງເໜືອມັນຕົວວ່າເປັນເຈົ້າຊື່ທີ່ຫຼວງພະບາງ ໂອເຄ. ເພິ່ນມາທ້ອນໂຮມແຜ່ນດິນລາວ ແມ່ນບໍ່? ສາມເຈົ້ານັ້ນຈິດອັນດຽວກັນ. ແຕ່ຈັ່ງໃດກໍຕາມ ເຈົ້າຟ້າງຸ່ມນະ ເອົາສາສະໜາພຸດມາແຕ່ເມືອງຂະເໝນນັ້ນ ເພື່ອຈະມາລຶບລ້າງສາສະໜາຜີ ສາສະໜາພາມ. ແຕ່ຄົນລາວພວກເຮົາຊະວ່າບໍ່ມາລຶບລ້າງ ເອົາມາເພີ່ມຊິ ເປັນຈຸ່ມປວກແມ່ນບໍ່? ດີບໍ່ຈຸ່ມປວກ? ແລ້ວຢາກຈະດີ ເພາະວ່າຫຼາຍຄົນຖາມວ່າ ອາຈານບຸນຖາວອນ ບຸນຍົງ ບຸນມີຫຼາຍບຸນນີ້ເນາະ ອັນນ່າ ຈຸ່ມປວກກັບທອງເຮົາອັນໃດໜາ? ບໍ່ຕ້ອງຫົວ ບໍ່ຕ້ອງອະທິບາຍແມ່ນບໍ່? ຮັດເຂົ້າໃຈບໍ່ ອາຈານເຮນຣີ? ຈຸ່ມປວກກັບທອງອັນໃດໜາ? ຜູ້ເຖົ້າແກ່ຮູ້ຈັກແມ່ນບໍ່? ໄດ້ຍິນບໍ່? ຈຸ່ມປວກກັບທອງອັນໃດໜາ? ທອງໜາຫວາ? ຖືກຕ້ອງ ທອງໜາ. ດ້ວຍເຫດໃດ? ເພາະວ່າມີອັນນ່າ ຜູ້ຢູ່ໃນນີ້ນະ ບໍ່ຮູ້ສຶກແມ່ນບໍ່? ແຕ່ວ່າມີຄົນໄປຂີ້ທາງນອກຫັ້ນນະ ເໝັນເດ້ ແມ່ນບໍ່? ບາງຈຸ່ມປວກຢູ່ແຕ່ຍັງເໝັນຢູ່ແມ່ນບໍ່? ຈຶ່ງວ່າທອງໜາກວ່າຊີ້. ໂອເຄ ຕອນນີ້ວ່າຄົນລາວພວກເຮົາເປັນຄົນທີ່ວ່າດີເນາະ. ແຕ່ບັດນີ້ພະເຈົ້າຊົງບອກວ່າ ພີ່ນ້ອງຄົນໃດ ask but Joshua and his family. ຕອນນີ້ພີ່ນ້ອງເຂົ້າໃຈບອກວ່າ ສຳລັບຢາຊົວແລ້ວບອກໃຫ້ພີ່ນ້ອງຕັດສິນໃຈບັດນີ້, ແຕ່ຂ້າພະເຈົ້າບໍ່ບອກພີ່ນ້ອງ, ແຕ່ລະຂ້າພະເຈົ້າ as for me and my house, we will serve the Lord. ແຕ່ຂ້າພະເຈົ້າ ແລະ ຄອບຄົວ ພວກເຮົາຈະຮັບໃຊ້ອົງພະຜູ້ເປັນເຈົ້າ. ພີ່ນ້ອງຮັບໃຊ້ອົງພະຜູ້ເປັນເຈົ້າ, ຂ້າພະເຈົ້າຍິນດີວ່າຕາຍແລ້ວກໍຕາຍໄດ້, ຕາຍໄດ້ມື້ນີ້ ມາເຫັນນ້ອງຊາຍຮັບໃຊ້ພະເຈົ້າ, ເຫັນດອກເຕີເຮນຣີ, ເຫັນອັນນ່າ ແມ່ປ້າ ພະອາຈານມາຮູ້ຈັກພະເຈົ້າ, ນ້ອງຊາຍຂ້າພະເຈົ້າ ທອງວັນ ກໍຮັບໃຊ້ພະເຈົ້າໃນບ້ານ, ຢູ່ໃນໂບດ, ຄົນໃນບ້ານ ໃນໂບດ, ໃນໂບດ. ລູກຊາຍກໍຫຼິ້ນປຽໂນເດ້, ເພິ່ນຢາກມາຢູ່ ແຕ່ວ່າຫາກໍປາດວ່າບໍ່ມີແຮງພໍຈະມາ. ມັນວ່າດີໃຈຫຼາຍທີ່ວ່າທຸກຄົນໃນຄອບຄົວຂອງເຮົາຮູ້ຈັກພະເຈົ້າ, ຮັບໃຊ້ພະເຈົ້າ. ແຕ່ມື້ນີ້ພະເຢຊູຖາມ, ພີ່ນ້ອງເຊື່ອໄດ້ບໍ່? ພະເຢຊູຖາມພວກສາວົກ, ພວກເຈົ້າໄດ້ຍິນວ່າຜູ້ອື່ນເວົ້າວ່າເຮົາແມ່ນໃຜ? ຫຼັງພະເຢຊູຖາມພວກສາວົກຂອງພະອົງເອງ, ສາວົກພະເຢຊູມີຈັກຄົນ? 12 ຄົນເນາະ. ພະເຢຊູຖາມພວກສາວົກວ່າ ພວກເຈົ້າໄດ້ຍິນວ່າເຮົາແມ່ນໃຜ? ເຂົາຕອບວ່າ ໂອ້ ຈະແມ່ນເອລີຢາບໍ ຜູ້ປະກາດພະທຳ ຫຼືວ່າແມ່ນໂຢຮັນທີ່ຂຶ້ນມາ. ແຕ່ວ່າພວກເຈົ້າເດ? It doesn't matter you talk about somebody else, how about you, who you think I am? ແມ່ນບໍ່? ຕອນນີ້ບອກວ່າຄຳຖາມຢູ່ວ່າ ມື້ນີ້ນະ ຂ້າພະເຈົ້າເວົ້າແລ້ວບອກວ່າ ຂ້າພະເຈົ້າ ແລະ ຄອບຄົວຈະຮັບໃຊ້ອົງພະຜູ້ເປັນເຈົ້າ, ແຕ່ພີ່ນ້ອງເດ ຈະຮັບໃຊ້ອົງພະຜູ້ເປັນເຈົ້າບໍ່? ບອກອີກບາດໜຶ່ງ. ໂອເຄ ມື້ນີ້ຈະຖາມພີ່ນ້ອງອີກວ່າ ແຕ່ພີ່ນ້ອງເດ ຈະຮັບໃຊ້ອົງພະຜູ້ເປັນເຈົ້າບໍ່? ບໍ່ພຽງພໍ, ຄ່ອຍເກີນໄປ. ແຕ່ພີ່ນ້ອງເດ ຈະຮັບໃຊ້ອົງພະຜູ້ເປັນເຈົ້າມື້ນີ້ບໍ່? ຖ້າມື້ນີ້ລຸກຂຶ້ນນຳກັນໝົດທຸກຄົນ. ຕົບມືພະເຈົ້າເດີ. ໂອເຄ ຂອບຄຸນພະເຈົ້າ. ພີ່ນ້ອງເຫັນແລ້ວ ພະເຈົ້າເຊີນນັ່ງລົງ. ພີ່ນ້ອງບອກວ່າພວກເຮົາຖ່າຍຮູບໄວ້ໄດ້, ແຕ່ພະເຈົ້າຖ່າຍຮູບໄວ້ໃນເມືອງຟ້າສະຫວັນແລ້ວ. ພີ່ນ້ອງສັນຍາແລ້ວວ່າຈະຮັບໃຊ້ອົງພະຜູ້ເປັນເຈົ້າ ແລະ ຈະປະລະພະທຸກຢ່າງທີ່ປູ່ຍ່າຕາຍາຍພວກເຮົານັບຖືມາ. ພີ່ນ້ອງເປັນຄົນລາວ ຫຼາຍຄົນຈະບອກວ່າເຮົານັບຖືພະເຢຊູນີ້ ເຮົາລືມຊາດ ສາສະໜາ. ເຮົາບໍ່ໄດ້ອັນນ່າ ລືມຊາດເຮົາ ເປັນຄົນລາວຢູ່ ແມ່ນບໍ່? ຄົນລາວຍັງຮ້ອງເພງ ຍັງນຸ່ງສິ້ນຢູ່ເດ້, ກິນເຂົ້າໜຽວຢູ່ເດ້ ແມ່ນບໍ່? ສາສະໜາເຮັດໃຫ້ຄົນເປັນຄົນດີ. Religious, you want to be good citizen in this country, you believe in any religion. But if you want to go to heaven, only one way. I'm the way. Who say that? I'm the way, the truth, and the life. No one come to the Father except through me. ພະເຢຊູເວົ້າວ່າ ບໍ່ມີຜູ້ໃດໄປຟ້າສະຫວັນໄດ້ນອກຈາກມາທາງເຮົາ. ສາສະໜາໃດກໍສອນໃຫ້ດີ, ແຕ່ພະເຢຊູເປັນທາງໃຫ້ພວກເຮົາໄປເມືອງຟ້າສະຫວັນ. ສຳລັບນີ້ບອກວ່າ ປະຊາຊົນທັງຫຼາຍວ່າປະຕິຍານເຖິງຄວາມຈົງຮັກພັກດີຕໍ່ພະເຈົ້າ. ບໍ່ມີເວລາອ່ານ. The people reply, ພວກປະຊາກອນຕອບວ່າ ຝ່າຍເຮົາຈະຮັບໃຊ້ອົງພະຜູ້ເປັນເຈົ້າ. ຝ່າຍຊາວໂຢຊວາກໍເວົ້າຕໍ່ພວກເຂົາອີກວ່າ ຈັ່ງໃດ? ໂອ້ ວ່າຈັ່ງໃດ? ມື້ນີ້ນາ ເຢຊູສັ່ງໃຫ້ປະລະພະອື່ນ ແລະ ຕິດຕາມອົງພະຜູ້ເປັນເຈົ້າ. ປະຊາຊົນຕອບວ່າ ໃນຂໍ້ 24 25 ເວົ້າແລ້ວວ່າ ຈົ່ງປະຖິ້ມພະຕ່າງໆ ໃນຕ່າງດ້າວຈາກພໍ່ແມ່, ມອບຈິດມອບໃຈໃຫ້ອົງພະຜູ້ເປັນເຈົ້າ. ເມື່ອກີ້ວ່າມອບຈິດມອບໃຈ ແລະ ມີຄວາມຄິດແມ່ນບໍ່ ແລະ ພະລັງທີ່ອາຈານນ້ອຍສອນພວກເຮົາ. ພີ່ນ້ອງຜູ້ໃດຈື່ໄດ້ວ່າຮັກພະເຈົ້າ ອາຈານ ມື້ເຊົ້ານີ້ອາຈານນ້ອຍວ່າຮັກພະເຈົ້າຫຍັງ ວ່າໄດ້ດ້ວຍຈິດ ດ້ວຍໃຈກ່ອນ, ໃຈຢູ່ບ່ອນໃດໃຈ? ຊັ້ນເວລາອາເມລິກາເຂົາເຈົ້າອັນນັ້ນ ຄັນນັບທຸງຊາດ ເຂົາເຈົ້າເອົາເບື້ອງຊ້າຍຫຼືເບື້ອງຂວາ? ເປັນຫຍັງເອົາເບື້ອງຂວາ? ຫົວໃຈຢູ່ເບື້ອງຊ້າຍ, ໃຈຢູ່ເບື້ອງຊ້າຍນີ້ ມັນເອົາມືມາງົບນີ້. ຮັກພະເຈົ້າດ້ວຍສຸດໃຈ ແມ່ນບໍ່? ມື້ນີ້ທີ່ເຫັນບໍ່ລະ? ບັດນີ້ສຸດເດ້ ຕໍ່ໄປໄດ້ອາຈານນ້ອຍ ສຸດຫຍັງ? ສຸດຈິດ. ເພິ່ນວ່າຖ້າກິນເອົາອີ່ມລະສຸດຈິດຄັກແລ້ວ ເພິ່ນວ່າ. ມື້ນີ້ສຸດຄວາມຄິດຢູ່ໃນສະໝອງແມ່ນບໍ່? ສຸດພະລັງ ພະລັງ. ສະມື້ນີ້ມັນວ່າເຮົາຮຽນນຳກັນຫຼາຍຄົນເນາະ ມັນວ່າ ໂອເຄ ພີ່ນ້ອງ ຈົ່ງມອບຈິດໃຫ້ອົງພະຜູ້ເປັນເຈົ້າ, ມອບໃຈອົງພະຜູ້ເປັນເຈົ້າ. ສ່ວນພວກຂ້ານ້ອຍຈະຮັບໃຊ້ພະຜູ້ເປັນເຈົ້າຂອງພວກຂ້ານ້ອຍ ແລະ ຟັງຄຳພະອົງທຸກໆມື້ທຸກເວັນ. ບັດນີ້ເດ້ ເມື່ອກີ້ພະເຈົ້າຖ່າຍຮູບໄວ້ແລ້ວ ພີ່ນ້ອງລຸກຂຶ້ນນະ. ໂອເຄ ແລ້ວມື້ໃດມື້ໜຶ່ງພີ່ນ້ອງຈາກໂລກໄປ ພີ່ນ້ອງຈະເຫັນຮູບພາບນີ້ຄືນ. ແຕ່ຜູ້ໃດຜູ້ໜຶ່ງທີ່ປະຖິ້ມພະເຈົ້າຈະມີການລົງໂທດ ເພາະມັນມີຮູບໄວ້ແລ້ວ. ພວກເມືອງໂອຄລາໂຮມາຊິຕີນີ້ມັນໄດ້ຫຼາຍຄົນເດ້ ອາຈານບົວວັງຄຳຈື່ໄດ້. ຂ້າພະເຈົ້າມານີ້ຢູ່ 22 ປີນະ ຫຼາຍຄົນສັນຍາບອກວ່າ ອາຈານເອີຍ ເຮົາຈະບໍ່ປະຖິ້ມພະເຈົ້າດອກ. ແຕ່ວ່າອາຈານໄປຢ້ຽມເທື່ອແລ້ວນີ້ ປະມານ 10 ກວ່າຄົນເຫຼືອຢູ່ໃນໂບດ ມີຊື່ຊື່ໆ. ພີ່ນ້ອງບອກວ່າມີຊື່ນະ ຢູ່ໃນໂບດກໍໄປສະຫວັນບໍ່ໄດ້ເດ້ ຖ້າພີ່ນ້ອງບໍ່ເຊື່ອ. ຖ້າພີ່ນ້ອງເຊື່ອ ມັນຈະວ່າຕິດໝັ້ນຕິດພັນກັບພະເຈົ້າເຖິງມື້ສຸດທ້າຍຂອງທ່ານ. ໂອເຄ ທ່ານຢາຊູອາບັນທຶກບັດນີ້ວ່າ ພະເຈົ້າບັນທຶກຄຳສັນຍາໄວ້ໃນຂໍ້ 25 ນີ້ນະ. ຢາຊູອາບັນທຶກ Joshua made a covenant at Shechem. Joshua recorded these things in the book of the law of God. Joshua took a large stone and set it up there under the oak that was near the sanctuary of the Lord. ເພິ່ນເອົາຢາຊູອານະ ເພິ່ນສັນຍາລະຈາກພະເຈົ້າ ເພິ່ນເອົາຫີນມາກອງ ເປັນອັນນາ ເປັນເຄື່ອງໝາຍ. ທຸກເທື່ອແມ່ນນະ ພະເຈົ້າເບິ່ງກ້ອນຫີນກອງນີ້ນະ ໃຫ້ຄິດເຖິງຄຳໝັ້ນສັນຍາ. ພີ່ນ້ອງ ມັນວ່າແຕ່ວ່າແຕ່ງງານ ພະເຈົ້າເຄີຍແຕ່ງ ອາຈານຫຼາຍຄົນແຕ່ງງານໃຫ້ຄົນບໍ່? ຜູ້ໃດແຕ່ງງານລອງນະ ຖາມກ່ອນວ່າ ຜູ້ຍິງຢູ່ອາເມລິກາ ຖ້າແຕ່ງງານແລ້ວ ຕ້ອງມີແຫວນຢູ່ໃນມືແມ່ນບໍ່? ສົມມຸດວ່າແຕ່ງງານ ຄຳວ່າຜູ້ແຕ່ງງານມັນມີແຫວນໃນມື. ຖ້າມີແຫວນໃນມືແລ້ວກໍຮູ້ວ່າເຈົ້າແຕ່ງງານແລ້ວ. ແຕ່ຖ້າບໍ່ມີແຫວນ ເຂົາວ່າເຈົ້າເປັນໂສດເດ້. ແລ້ວເຈົ້າລະວັງໄວ້ ຜູ້ໃດທີ່ແຕ່ງງານແລ້ວບໍ່ມີແຫວນ ໃຫ້ຜົວໄປຊື້ໃຫ້ໄວໆ. ໂອເຄ ເພາະວ່ານີ້ຄຳໝັ້ນສັນຍາ ເປັນບໍ່? ຄຳໝັ້ນສັນຍາ ແຕ່ວ່າບໍ່ຕ້ອງເອົາລາຄາແພງດອກ ລາຄາເທົ່າໃດກໍໄດ້. ບາງຄົນນີ້ກໍຢ່າງໜ້ອຍກໍໄປຊື້ pawn shop ກໍໄດ້ເນາະ ມາໃຫ້ເມຍ. ອັນນັ້ນແພງບໍ່ນະ pawn shop ແພງໆ ເພິ່ນວ່າ. ໂອເຄ ນີ້ກໍຕາມ ອັນວ່າແຫວນນີ້ເປັນຄຳໝັ້ນສັນຍາເດ້. ທຸກເທື່ອພີ່ນ້ອງມັນໃຈຮ້າຍຕໍ່ກັນແລະກັນນະ. ພີ່ນ້ອງ ຜົວເມຍເຄີຍກຽດກັນບໍ່? ໃຫ້ພີ່ນ້ອງເບິ່ງແຫວນ ມື້ນັ້ນເຮົາສັນຍາໄປແລ້ວ good or bad, good health or bad health, we are together when you say I do, right? ສົມມຸດວ່າພີ່ນ້ອງແຕ່ງງານແລ້ວ young people, you haven't getting married yet, but you will have one later on, right? ມື້ນີ້ບອກວ່າຢາຊູອານີ້ນະ ມັນວ່າເອົາໝາກຫີນມາໄວ້. ເພິ່ນບອກວ່າ Joshua said to the people, "You see this stone, it will be a witness against us if you ever deny your God." ເຊັ່ນມື້ນີ້ເຊັ່ນດຽວກັນ ຖ້າພີ່ນ້ອງມັນວ່າເຮັດ ມັນວ່າຫຼົງລືມພະຜູ້ເປັນເຈົ້ານະ ຈື່ມື້ນີ້ໄວ້ວ່າພີ່ນ້ອງລຸກຂຶ້ນແລ້ວຈະຮັບໃຊ້ອົງພະຜູ້ເປັນເຈົ້າ. Then Joshua sent the people away to their place. ສົມມຸດວ່າຫຼັງຈາກສັນຍາຮຽບຮ້ອຍແລ້ວ ຢາຊູອາກໍໄດ້ສົ່ງຄົນກັບຄືນບ້ານໃຜເຮືອນມັນ. ບັດນີ້ ຂໍ້ສະຫຼຸບ ມີເວລາ 20 ນາທີ 10 ນາທີເນາະ. Love is the main theme throughout the Bible, from OT to NT. ຖືວ່າ from OT to NT ບໍ່ຖືວ່າໃຜ? ຖືວ່າ ຖືກຫຼືບໍ່ຖືກ? OT and NT ແປວ່າຫຍັງ? OT ແປວ່າຫຍັງ? ໂອ້ ນີ້ບໍ່ຕອບເທື່ອ. ເພາະວ່າຄວາມຮັກນີ້ນະ ເປັນຄຳຂວັນ ເປັນຄຳສຳຄັນ ຈາກພະຄຳພີເດີມເຖິງ ຖິງຄຳວ່າປີໃໝ່ ຄວາມຮັກ. ຖ້າຮັກນະ ຊະນະຮ້າຍສະເໝີ. ຖ້າພີ່ນ້ອງຮັກ ພີ່ນ້ອງຊະນະຄວາມຮ້າຍສະເໝີ. ຢູ່ເມືອງອັງກິດບໍ ບໍ່ໄດ້ໄປຈັກເທື່ອ ເມືອງອັງກິດເຂົາວ່າ ໄທເມືອງຫຼວງກັບ ບໍ່ຮູ້ວ່າອາຈານ ຂ້າພະເຈົ້າມີສະມາຊິກໄທສະຫວັນນະເຂດ. ໄທສະຫວັນນີ້ມັນຕົວເປັນສະຫວັນສອງຊັ້ນຫັ້ນນະ ສະຫວັນນະໂລກລະບໍ່ແລ້ວ ສະຫວັນເທິງຟ້າ ສະຫວັນອີກດ້ວຍ ເພິ່ນວ່າ. ສ່ວນຫຼາຍບໍ່ເຂົ້າໃຈຂ້າພະເຈົ້າ. ຂ້າພະເຈົ້າວ່າ ໝາ ຫຼື ມ້າ? ຍ້ອນໃດກັນໃດບໍ່ເຂົ້າໃຈ ມ້າ ໝາ ແມ່ນບໍ່? ມັນແຕ່ວ່າຢູ່ເມືອງປະເທດອັງກິດນະ ມີໂຕໝາ ໂອເຄ ທີ່ວ່າໝາທີ່ບໍ່ມີເຈົ້າຂອງ. ແລ້ວມີຄົນໜຶ່ງ ຜູ້ຍິງຄົນໜຶ່ງ ມັນແຕ່ວ່າລາວເກັບເອົາໝາທີ່ບໍ່ມີເຈົ້າຂອງມາລ້ຽງ. ເຂົາລ້ຽງມາ ມັນແຕ່ວ່າ ໝານັ້ນມັນແຕ່ວ່າຮັກລາວຄືນ. ໝາບໍ່ມີເຈົ້າຂອງ ເຂົາວ່າໝາຮ້າຍ ບໍ່ມີເຈົ້າຂອງ ກັດໝົດທຸກຄົນ. ແຕ່ວ່າລາວມາລ້ຽງດ້ວຍຄວາມຮັກ ມັນກໍຮັກເຮົາ. ແປວ່າຖ້າເຮົາຮັກຜູ້ອື່ນແລ້ວ ເຂົາບໍ່ຮັກເຮົານະ ເຂົາຊົ່ວກວ່າ ບໍ່ຕ້ອງເວົ້າ ເຫັນບໍ່? ດັ່ງນັ້ນມັນຈະວ່າໃຫ້ພີ່ນ້ອງຈົ່ງຮັກ ຮັກ ຮັກ. ພີ່ນ້ອງຮັກແລ້ວກໍຈະຊະນະຄວາມຮ້າຍ ຈະຊະນະຄວາມໂຫດຮ້າຍຂອງພວກເຂົາ ຈະໄດ້ໃຈພວກເຂົາ. ເມື່ອກີ້ເຖົ້າຕຸ້ຍກໍເວົ້າ ໃຜກໍຫຼາຍຄົນກໍເວົ້າ ແມ່ນດ້ວຍຄວາມຮັກ ເຮົາຈຶ່ງຮູ້ຈັກຄວາມຮັກຂອງພະເຈົ້າ. ອັນນີ້ວ່າຄວາມຮັກນີ້ເປັນຄຳຂວັນໃນພະຄຳພີເດີມເຖິງພະຄຳພີໃໝ່. ຢາຊູອາບອກໃຫ້ປະຊາຊົນຕັດສິນໃຈມື້ນີ້ ບໍ່ຫຼິ້ນລະຄອນ. ພີ່ນ້ອງເຄີຍໄດ້ຍິນພາສາອາເມລິກາວ່າ Help me, okay, young people. ພາສາອາເມລິກາວ່າ You can have a cake and eat it too. ແປວ່າຫຍັງລະ? ພາສາວ່າເຮົາແຍ່ງເອົາບໍ່ໄດ້ ມີເຄັກແລ້ວກິນໄດ້ຕົວະ ແມ່ນບໍ່? ແຕ່ວ່າແປຫຍັງໄດ້ ອາຈານ ດຣ. ເຈຄົບ? What does it mean? You can have a cake and eat at the same time. ບໍ່ make sense ສຳລັບຄົນລາວແມ່ນບໍ່? ແຕ່ຄົນລາວເວົ້າວ່າ ຈັບປາສອງມືກໍບໍ່ໄດ້ເດ້. ເປັນຫຍັງ ຂ້າພະເຈົ້າຄິດວ່າ ເປັນຫຍັງບໍ່ໄດ້ໂຕດຽວຈັບສອງມື? ບໍ່ແມ່ນ ມັນແຕ່ວ່າຈັບສອງໂຕເລີຍສອງມືຈຶ່ງບໍ່ໄດ້ຊີ້. ພວກເຮົານີ້ມັນວ່າຂີ່ເຮືອ ຢຽບແຄມເຮືອສອງລຳກໍໄດ້ບໍ່? ໄດ້ຢູ່ຊົ່ວຄາວ ແລ້ວຈະມາແຍກອອກໄປໄດ້ຈັ່ງໃດ? ຕົກນ້ຳຕາຍແມ່ນບໍ່? ສະນັ້ນມັນແຕ່ວ່າເມື່ອວັນນີ້ ພີ່ນ້ອງທີ່ຮັກແພງ ພີ່ນ້ອງເຊື່ອພະເຈົ້າ ແລະ ເຊື່ອພະອື່ນບໍ່ໄດ້ເດັດຂາດ. ພະເຈົ້າຂອງເຮົາເປັນພະເຈົ້າອົງຫວງແຫນ, ພະອົງບໍລິສຸດ, ພະອົງຕ້ອງການໃຫ້ພະອົງເປັນໜຶ່ງໃນຊີວິດຂອງພວກເຮົາ. God want us to believe in Him, honor Him, love Him with all everything we have. Let Him be first in our life. ພີ່ນ້ອງຈື່ໄດ້, ພີ່ນ້ອງຈື່ໄດ້. ຜູ້ໃດເຄີຍຢູ່ສູນອົບພະຍົບບໍ່? ເບິ່ງມືດູ. ສູນອົບພະຍົບ ສູນ ໂອເຄ ໂອເຄ ຫຼາຍຄົນຢູ່ສູນນະ. ມັນແຕ່ວ່າ ຖ້າພີ່ນ້ອງຢູ່ໃນສູນແລ້ວ ມັນແຕ່ວ່າເຮົາເປັນສູນ. ຂໍພະອົງເປັນໜຶ່ງ. ໜຶ່ງກັບສູນເປັນຈັ່ງໃດ? 10. ຖ້າວ່າສູນກັບໜຶ່ງເດ້ ແລ້ວມັນຈະໃຫ້ພວກເຮົາ ໃຫ້ພະເຈົ້ານະເປັນໜຶ່ງ. Let God be number one and we are nothing, zero. God multiply 10 times. ຖ້າພີ່ນ້ອງຈື່ເອົາ ໂອເຄ ຄວາມຮັກເປັນຄຳຂວັນສຳຄັນໃນພະຄຳພີທັງໝົດ. ຢາຊູອາບອກປະຊາຊົນທັງຫຼາຍວ່າ ຕັດສິນໃຈວັນນີ້ ບໍ່ໃຫ້ຫຼິ້ນເກມກັບພະເຈົ້າ. ຫຼິ້ນເກມ ພວກເຮົານີ້ຫຼາຍຄົນຫຼິ້ນເກມເດ້. ມາວ່າ ປຽບຜູ້ໃດຫຼິ້ນເກມ? ພວກຟາຣິຊາຍແມ່ນບໍ່? ຫຼິ້ນເກມກັບພະເຈົ້າ. ມືຖືສາກ ມາເດ້ ມືຖືສາກ ປາກຖືສິນ. ເມື່ອກີ້ໄດ້ບອກກັນເຊັ່ນດຽວກັນ ມືຖືສາກ ປາກຖືສິນ. ເວົ້າອັນໜຶ່ງ ເຮັດອີກອັນໜຶ່ງ ເພິ່ນວ່າ. ພາສາກຣີກວ່າອັນໜຶ່ງຫັ້ນນະ ມັນແຕກຕ່າງກັນ the other kind ເຫັນບໍ່? ພາສາອັງກິດເພິ່ນວ່າອີກອັນໜຶ່ງ ອັນໜຶ່ງ ອັນໜຶ່ງ ກໍໄດ້ວ່າ ໜີຈາກບາບ ບໍ່ໄປຫາບາບເດ້, ໜີຈາກບາບ ໄປຫາພະເຈົ້າຊີ້. ຢາຊູອາບອກວ່າ As for me and my household, we will serve the Lord. ເວົ້ານຳກັນອີກເທື່ອໜຶ່ງວ່າ ໜຶ່ງ ສອງ ສາມ. As for me and my household, we will serve the Lord. ພາສາລາວ ແຕ່ວ່າຂ້າພະເຈົ້າ ແລະ ຄອບຄົວຈະຮັບໃຊ້ອົງພະຜູ້ເປັນເຈົ້າ. ມັນວ່າມື້ນີ້ພີ່ນ້ອງທີ່ຮັກແພງວ່າ ພີ່ນ້ອງຮັບໃຊ້ພະອົງພະເປັນເຈົ້າ ເພາະວ່າ Love God must be demonstrated by actions. Trust and obey. ພະເຈົ້າຕ້ອງການ. Okay? Why we are saved in the first place? ພີ່ນ້ອງຖາມບໍ່ວ່າ ດ້ວຍເຫດໃດພວກເຮົາຈຶ່ງໄດ້ຮັບຄວາມພົ້ນເລີ່ມຕົ້ນມາ? ດ້ວຍເຫດໃດ? ຄຳຖາມຢູ່ວ່າ ເປັນຫຍັງພະເຈົ້າຈຶ່ງສ້າງມະນຸດ? ມີຫຼາຍຄົນບອກວ່າ ໂອ້ ພະເຈົ້າ lonely ພະເຈົ້າຫຍັງ lonely ມັນງຽບເຫງົາແມ່ນບໍ່? Is that correct? Why God create man and woman? Well, he got man first. And later on, women came from man, right? They call helper right there, they together right there, ອາຈານໂຊໂລ and his wife hanging to one another right there. ມັນໄດ້ວ່າພະເຈົ້າສ້າງພວກເຮົາມານະ ບໍ່ແມ່ນພະເຈົ້າງຽບເຫງົາ ບໍ່ແມ່ນພະເຈົ້າ lonely ແຕ່ພະເຈົ້າຕ້ອງການໃຫ້ພວກເຮົານະ ປົນລະບັດຮັບໃຊ້ນະມັດສະການພະອົງ ແລະ ພະອົງໃຫ້ພວກເຮົາມີອຳນາດເໜືອສັດສັບພະສິ່ງ ແມ່ນບໍ່? ພີ່ນ້ອງຄິດເບິ່ງດູ ຊ້າງມັນໃຫຍ່ປານໃດ? ຊ້າງໃຫຍ່ປານໃດ? ຈັກຄົນຈະຕໍ່ສູ້ມັນໄດ້ ດຶງແຮງມັນ ໃຜຈະຊະນະມັນ? ຈັກຄົນ? ອາຈານສຸລິນຮູ້ບໍ່? ທາງໄຊຍະບູລີມີຊ້າງເນາະ. ມັນມີຊ້າງມັນ ແຕ່ອາຈານນ້ອຍເຊັ່ນດຽວກັນມີຊ້າງ. ຄັນຊ້າງນີ້ຈັກຄົນຈະດຶງແຮງມັນໄດ້ ຊະນະມັນໄດ້? ອາຈານນ້ອຍເຂົ້າໃຈບໍ່? ແມ່ເຈົ້າ ແມ່ວ່າແມ່ແຕ່ງງານ ແມ່ເຈົ້າເພິ່ນເວົ້າໃຫ້ຟັງວ່າ ພໍ່ອາຈານຕູ້ຊັບເວົ້າໃຫ້ຟັງວ່າມີຊ້າງໄປແຫ່ ເພິ່ນວ່າຊັ້ນເດ. ຊ້າງນີ້ມັນຖືວ່າເປັນ ດ້ວຍເຫດໃດພວກເຮົາຈຶ່ງຂີ່ຄໍຊ້າງໄດ້? ພະເຈົ້າສັ່ງບໍ່ໃຫ້ພວກເຮົາມີອຳນາດເໜືອມັນບໍ່? ຖ້າສູ້ມັນນະ ບໍ່ມີແຮງຈະສູ້ມັນໄດ້. ແຕ່ມື້ນີ້ພະເຈົ້າບອກໃຫ້ພວກເຮົາ ໂອເຄ ຈັ່ງນັ້ນແຫຼະ ບອກວ່າ why we are saved in the first place. We are saved to serve, not to sit or be silent. We are saved to serve God or sit, be silent. Serve God ໝາຍເຖິງວ່າ ຖ້າພີ່ນ້ອງຮັບໃຊ້ພະເຈົ້າ ໝາຍເຖິງວ່າ ໃຫ້ໄດ້ຮັບໃຊ້ພະເຈົ້າໄດ້. ເພິ່ນເທດສະໜາລຽບຮ້ອຍແລ້ວ ອາຈານບຸນຍົງເວົ້າມື້ນັ້ນ ຈື່ໄດ້. ພະເຈົ້າໃຫ້ພະພອນແກ່ພວກເຮົາ. God give us His spiritual gift to all of us, at least one. ພະເຈົ້າໃຫ້ພະພອນແກ່ ພະເຈົ້າໃຫ້ຂອງພະລາຊະທານແກ່ພວກເຮົາ ຢ່າງໜ້ອຍຜູ້ໜຶ່ງມີອັນໜຶ່ງແມ່ນບໍ່? ແຕ່ວ່າພີ່ນ້ອງຈື່ໄດ້ບໍ່ວ່າ ຖ້າວ່າມີພະພອນແລ້ວບໍ່ໃຊ້ຫັ້ນນະ ອັນໜຶ່ງຈະເສຍໄປເດ້. ແຕ່ວ່າຖ້າມັນຈະໃຫ້ມັນມີພະລັງຂຶ້ນນະ ຈົ່ງເອົາມາປະກອບໃຊ້. ມັນເປັນພະພອນທີ່ພີ່ນ້ອງມີ. ພີ່ນ້ອງບາງຄົນນີ້ຂີ້ຖີ່ແມ່ນບໍ່? ຊື້ລົດມາ ຊື້ລົດໃໝ່ມານະ ເອົາຜ້າປົກໄວ້ ເຊື່ອງໄວ້ໃນກະຣາ ເປັນປີກໍບໍ່ຕິດຈັກແມ່ນບໍ່? ພີ່ນ້ອງຄິດວ່າລົດຍັງຈະຕິດໄດ້ບໍ່ໃນປີຕໍ່ມາ? ເຊັ່ນດຽວກັນ if you buy a brand new car, you get your cover up and put it in the garage for a year or 2 years, never start it, and next year, I guarantee you, you cannot even start it. ຖ້າມື້ນີ້ມັນເຊັ່ນດຽວກັນນະ ພະເຈົ້າໃຫ້ພະພອນແກ່ພວກເຮົາມີອັນໜຶ່ງນະ ພີ່ນ້ອງຈະໄດ້ສອງນະ ຕ້ອງ ອາຈານເປົາໂລສາວົກໄດ້ກ່າວວ່າ work out your salvation ອັນນີ້ແຫຼະ. ບໍ່ແມ່ນວ່າເຮັດແລ້ວເພື່ອຈະໄດ້ຄວາມພົ້ນ ເຮັດເພື່ອວ່າເຮົາຈະມີພະລັງ ເຮົາຈະໄດ້ສືບຕໍ່ ເຮົາຈະບໍ່ໄປວຸ່ນວາຍນຳສິ່ງອື່ນ ນຳສິ່ງອື່ນ. ຕອນນີ້ ໂອເຄ ຕອນວ່າ ສະນັ້ນເຮົາໄດ້ຮັບຄວາມພົ້ນນະ we are saved to serve God and serve others. ເຊິ່ງມື້ນີ້ເຮົາສັນຍາຕໍ່ພະເຈົ້າແລ້ວວ່າ ເຮົາຈະຮັບໃຊ້ອົງພະຜູ້ເປັນເຈົ້າ ແລະ ບໍ່ແມ່ນໃຫ້ເອົາປະກອບສ່ວນເດ້ ໃຫ້ປະຖິ້ມພະຕ່າງໆ ທີ່ພວກເຮົາເຄີຍນັບຖືມາ. ບໍ່ແມ່ນວ່າເອົາມາປະສົມກັນ ບໍ່ໄດ້. ພະເຈົ້າອົງດຽວພຽງພໍ. ພະເຢຊູວ່າ My grace is sufficient. My grace is sufficient. What is grace? Grace is something we are not deserve to have it. Look at my life. I came to this country 250 in my back pocket. I went to school without knowing English, not much English. I finished my undergraduate and I owe 250 for summer school. My master's, zero. My doctorate, zero. God is good and great. Amen. Let us serve Him. Stand up. Stand up together, sing last song, right? Anyone? ອາຈານພະວົງມາ ເຊີນມາ.